ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕູນ Channel ພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເອີຍ ກະຕອນນີ້ບ່າວຕູນກໍຢູ່ໜ້າເຮືອນຂອງນ້ອງເດີມພີ່ນ້ອງ ຢູ່ບ້ານອາລິງ ເມືອງທ່າແຕງ ແຂວງເຊກອງ. ຫາກັນມາແຕ່ບ້ານທົ່ງຫວາຍພີ່ນ້ອງເອີຍ ຫາກັນມາແຕ່ໄປຢາມແມ່ເຖົ້າເມື່ອກີ້ນີ້ພີ່ນ້ອງ ກໍພໍດີໄດ້ມາບ້ານອາລິງຕໍ່ພີ່ນ້ອງ. ມື້ນີ້ພິເສດພີ່ນ້ອງເອີຍ ກໍຄືມາເຫັນນ້ອງຊາຍຂອງນ້ອງເດີມພີ່ນ້ອງເອີຍ ນ້ອງຊາຍຂອງນ້ອງເດີມ ຜູ້ທີ່ວ່ານ້ອງເດີມນີ້ຊິເຮັດເຮືອນ ແຕ່ວ່າຂ້ານ້ອງຊາຍຍັງບໍ່ທັນມາແຕ່ເຮັດວຽກພີ່ນ້ອງ ໄປຮັບຈ້າງພີ່ນ້ອງ ໄປຮັບຈ້າງຢູ່ນະຄອນຫຼວງ. ແຕ່ຕອນນີ້ກໍນ້ອງຊາຍກໍຢູ່ທາງຫຼັງພຸ້ນແຫຼະພີ່ນ້ອງເອີຍ ທາງຫຼັງຂອງບ່າວຕູນ. ມີແຕ່ວ່າບ່າວຕູນກໍຊິຍ່າງໄປຫາເລີຍ ແລ້ວກໍຊິໄປຖາມກ່ຽວກັບຊີວິດການເປັນຢູ່ ເປັນຫຍັງຈຶ່ງໄປເຮັດວຽກ ແລ້ວກໍໄປເຮັດວຽກຢູ່ໃສ ແລ້ວກໍຢູ່ບ່ອນໃດ ບ້ານໃດ ຈັກເດືອນ ຈັກປີ ໄດ້ເງິນມາ ແລ້ວກໍເຮັດຫຍັງແດ່ພີ່ນ້ອງເອີຍ. ໂອເຄ ແຕ່ວ່າຕິດຕາມໄປນຳກັນເລີຍພີ່ນ້ອງ. ທຸກຄົນເອີຍ ອັນນີ້ກໍແມ່ນເຮືອນຂອງນ້ອງເດີມພີ່ນ້ອງ. ກ່ອນຊິໄປຫານ້ອງຊາຍຂອງນ້ອງເດີມ ກໍຊິອັບເດດໃຫ້ເບິ່ງກ່ອນ ເຮືອນຊານບ້ານຊ່ອງຂອງເພິ່ນ. ເພິ່ນຢູ່ນຳກັນສອງຄົນພີ່ນ້ອງ. ນີ້ ບໍ່ລະຍາຍຫ່າງກັນ ແຕ່ວ່າຊິໄປຫານ້ອງຊາຍຂອງນ້ອງເດີມເລີຍພີ່ນ້ອງເອີຍ. ສະບາຍດີ ສະບາຍດີ ສະດວກໃຫ້ສຳພາດບໍ່? ຢາກລົມວຽກໜ້ອຍໜຶ່ງນະ ຢາກຖາມນ້ອງນະ ໄດ້ບໍ່? ໄດ້ ໂອເຄ ຄັນຊັ້ນກໍໄປນັ່ງຫັ້ນກໍໄດ້. ອ້າຍຂໍອະນຸຍາດແປະໄມກ່ອນເດີ ໂດຍ ຢ້ານບໍ່ໄດ້ຍິນສຽງເຈົ້ານະ. ໂອເຄ ສະບາຍດີອີກຄັ້ງ. ສະບາຍດີ ທັກທາຍ FC ອ້າຍແດ່. ສະບາຍດີ FC ເບິດທຸກຜູ້ທຸກຄົນ. ອ້າຍຂໍຖາມແດ່ ນ້ອງຊື່ຈັ່ງໃດ? ຊື່ເດັ່ນ. ຊື່ເດັ່ນ. ແມ່ນ. ອໍ ຊື່ເດັ່ນ. ນ້ອງອາຍຸໄດ້ຈັກປີລະ? ອາຍຸໄດ້ 18 ປີແລ້ວ. ໂອ້ 18 ປີ. ເປັນເອື້ອຍເປັນນ້ອງຄີງໆ ແລ້ວບໍ່ກັບນ້ອງເດີມຫັ້ນ? ເປັນນ້ອງຄີງໆ. ອໍ ເປັນນ້ອງຄີງໆ. ນ້ອງເກີດມາກໍຢູ່ນີ້ເລີຍເນາະ? ແມ່ນ. ອໍ ປົກກະຕິນີ້ພວກນ້ອງນີ້ ອ້າຍນ້ອງຂອງພວກນ້ອງນີ້ໄດ້ຈັກຄົນ? ອ້າຍນ້ອງພວກນ້ອງຫັ້ນນະ. ທັງໝົດແມ່ນສາມຄົນ. ທັງເບິດສາມຄົນ. ແມ່ນ. ຄີງໆ ເລີຍຫັ້ນສາມຄົນເນາະ? ແມ່ນ. ນ້ອງຜູ້ທີ່ເທົ່າໃດນ້ອງ? ຜູ້ທີ່ສຸດທ້າຍນະ. ສຸດທ້າຍ. ໂອ້ ລູກຫຼ້າ. ແມ່ນ. ໂອ້ ລູກຊາຍຫຼ້າ ພີ່ນ້ອງເອີຍ ນ້ອງເດັ່ນກະເປັນລູກຫຼ້າ ພີ່ນ້ອງເອີຍ. ສະແດງວ່າມີຜູ້ກົກຜູ້ໜຶ່ງ ແລ້ວກະນ້ອງເດີມ ນ້ອງເດີມ ແລ້ວກະນ້ອງ ແມ່ນ ແມ່ນບໍ່? ແມ່ນ. ອໍ ເນາະ ຜູ້ກົກນີ້ແມ່ນເອື້ອຍແມ່ນບໍ່? ແມ່ນ. ເອື້ອຍ ເອື້ອຍເອົາຜົວໄດ້ຈັກປີລະ? ໄດ້ 4 ປີແລ້ວ. 4 ປີເນາະ. ເນາະ ຕອນເອື້ອຍຍັງບໍ່ທັນເອົາຜົວນີ້ ພໍ່ແມ່ຂອງນ້ອງຍັງຢູ່ບໍ່? ແມ່ຍັງຢູ່ ແຕ່ວ່າພໍ່ເສຍແລ້ວ. ອໍ ພໍ່ນີ້ເສຍແຕ່ປະມານນ້ອງຈັກປີລະ? ແຕ່ປະມານ 14 ປີ 13. ໂອ້ ບໍ່ຈື່ປານໃດເນາະ ກໍຖືວ່າດົນເຕີບເນາະ. ພໍ່ຂອງນ້ອງເດັ່ນ ພໍ່ຂອງນ້ອງເດັ່ນເສຍກໍປະມານນ້ອງເດັ່ນປະມານຢູ່ 14 ປີ 14 ປີ ກໍຕອນນີ້ເດັ່ນກໍ 18 ປະມານຢູ່ 4-5 ປີແລ້ວເນາະ. ແມ່ນ. 4-5 ປີ. ຫຼັງຈາກທີ່ພວກນ້ອງ ຂໍໂທດເດີ ຫຼັງຈາກທີ່ພວກນ້ອງສູນເສຍເສົາຫຼັກໄປ ກໍຄືພໍ່ກັບແມ່ ພວກນ້ອງໃຊ້ຊີວິດເປັນຈັ່ງໃດແດ່? ທຸກຍາກລຳບາກ. ທຸກຍາກເນາະ. ຕອນເພິ່ນຍັງຢູ່ນີ້ ເພິ່ນພາເຮັດຫຍັງແດ່? ພໍຈື່ບໍ່ວ່າເພິ່ນພາເຮັດຫຍັງແດ່? ເຮັດໄຮ່ເຮັດສວນ ແລະ ປູກຜັກ. ເຮັດໄຮ່ເຮັດສວນ ປູກຜັກ. ແລ້ວບັດອັນເພິ່ນຈາກໄປແລ້ວ ພວກນ້ອງໄດ້ ແລ້ວບັດເພິ່ນຈາກໄປແລ້ວ ພວກນ້ອງໄດ້ເຮັດຫຍັງຕໍ່ບໍ່? ໄດ້ເຮັດຄືເພິ່ນເຮັດຄືເກົ່າບໍ່ ຫຼືວ່າແບບບໍ່ໄດ້ເຮັດ? ເຮັດຢູ່ ແຕ່ວ່າມັນບໍ່ມີຄົນຫຼາຍ ກໍເລີຍໄປຫາເຮັດວຽກ ຄິດວ່າໄປຫາເຮັດວຽກແຖວນອກນະ. ອໍ ກໍຄືເຮັດຢູ່ນີ້ແລ້ວມັນ ເວົ້າງ່າຍໆຊະ ເຮັດຢູ່ນີ້ກໍມັນບໍ່ຢາກໄດ້ປານໃດ ກໍເລີຍມີຄວາມຄິດວ່າຢາກໄປເຮັດວຽກຢູ່ນອກເນາະ. ແມ່ນ. ແນວນັ້ນບໍ່? ເນາະ ພີ່ນ້ອງເອີຍ ກໍຄືນ້ອງເດັ່ນເພິ່ນກໍສູ້ຊີວິດເນາະ. ອ້າຍໄດ້ຍິນຂ່າວວ່ານ້ອງ ໄປເຮັດວຽກຢູ່ວຽງແມ່ນບໍ່? ແມ່ນ. ໄປເຮັດວຽກຢູ່ພຸ້ນໄດ້ຈັກເດືອນລະ ໄດ້ຈັກປີລະ? ໄດ້ເດືອນປາຍ. ເດືອນປາຍ. ແມ່ນ. ສະແດງວ່ານ້ອງຫາກໍໄປແມ່ນບໍ່? ແມ່ນ. ໂອ້ ເນາະ ນ້ອງເດັ່ນນະ ຫາກໍໄປເຮັດວຽກຢູ່ວຽງ ຢູ່ນະຄອນຫຼວງ ພີ່ນ້ອງເອີຍ. ແລ້ວກໍເຮັດວຽກຢູ່ວຽງນີ້ ບອກໄດ້ບໍ່ວ່າເຮັດວຽກຢູ່ກ່ຽວກັບຫຍັງ? ກ່ຽວກັບເສີບໃຫ້ອາຫານລູກຄ້າ. ໂອ້ ກ່ຽວກັບອາຫານ ກ່ຽວກັບພະນັກງານນະ ພະນັກງານເສີບ. ແມ່ນ. ຄ້າຍໆຄືສົ່ງອາຫານ. ແມ່ນ. ແມ່ນບໍ່? ຢູ່ຮ້ານອາຫານ ພີ່ນ້ອງເອີຍ. ນ້ອງເດັ່ນກໍເຮັດວຽກຢູ່ຫັ້ນ ກ່ຽວກັບຮ້ານ ກ່ຽວກັບເປັນພະນັກງານເສີບ ພີ່ນ້ອງ ກໍຄືບໍລິການລູກຄ້າ ພີ່ນ້ອງເອີຍ. ບ່າວຕູນກໍເຄີຍເປັນ ສະໄໝບ່າວຕູນຮຽນຢູ່ນະຄອນຫຼວງແຕ່ກີ້ ຮຽນໜັງສືຢູ່ຫັ້ນ ຄືເຮົາກໍຊິອາໄສເງິນແຕ່ນຳພໍ່ແມ່ກໍເປັນໄປບໍ່ໄດ້ ເຮົາໄປຢູ່ໃນເມືອງໃຫຍ່ ເຮົາກໍຕ້ອງຮຽນໄປນຳ ແລ້ວກໍຫາເງິນໄປນຳເດ້. ຕົວນີ້ບ່າວຕູນເຂົ້າໃຈ. ແລ້ວນ້ອງໄປເຮັດວຽກຢູ່ຫັ້ນ ນ້ອງໄດ້ເງິນເດືອນໄດ້ຈັກລ້ານ ບອກໄດ້ບໍ່? ໄດ້ 2 ລ້ານປາຍ 2 ລ້ານ 3. 2 ລ້ານ 3 ເນາະ. 2 ລ້ານ 3 ນີ້ນ້ອງຢູ່ນຳເຂົາເລີຍບໍ່ ຫຼືວ່າຢູ່ແບບເຊົ່າຫ້ອງແຖວເອົາ? ນອນນຳເຂົາ ແຕ່ວ່າກິນເຂົ້າມີແຕ່ຕອນເພນ. ອໍ ກໍຄືທີ່ພັກແມ່ນຂອງເຂົາ. ແມ່ນ. ເສຍຄ່າໄຟຄ່ານ້ຳນີ້ຂອງເຂົາບໍ່? ຄ່ານ້ຳບໍ່ໄດ້ເສຍ ແຕ່ວ່າຄ່າໄຟເສຍ. ອໍ ຄ່ານ້ຳບໍ່ໄດ້ເສຍ ແຕ່ວ່າຄ່າໄຟເຮົາເສຍເອງ. ແມ່ນ. ພີ່ນ້ອງເອີຍ ກໍຄືຕອນນ້ອງເດັ່ນເພິ່ນໄປເຮັດວຽກຢູ່ຫັ້ນ ກໍຄືທີ່ຢູ່ອາໄສແມ່ນຂອງເຂົາ ແຕ່ວ່າເຮົາເສຍຄ່າໄຟ ຄ່າໄຟບໍ່? ແມ່ນ. ເຮົາເສຍຄ່າໄຟ ແລ້ວກໍກິນເຂົ້ານີ້ແມ່ນສອງຄາບນີ້ແມ່ນກິນເອງ ຄາບໜຶ່ງແມ່ນກິນນຳເຂົາ ກໍຄືຄາບທ່ຽງ. ພີ່ນ້ອງ ແລ້ວນ້ອງໄດ້ໄປເຮັດວຽກຢູ່ຫັ້ນ ແລ້ວກໍນ້ອງໄດ້ຝາກເງິນໃຫ້ນ້ອງເດີມຢູ່ບໍ່ ຫຼືວ່າແບບໄປແລ້ວແບບບໍ່ພໍຝາກຫັ້ນນະ? ອ້າຍກໍພໍເຂົ້າໃຈຢູ່. ຝາກຢູ່ລ້ານໜຶ່ງ. ໂອ້ ເຄີຍຝາກຢູ່ລ້ານໜຶ່ງ. ອໍ ກໍຖືວ່າສຸດຍອດແລ້ວສຳລັບນ້ອງເອີຍ ເພາະວ່າເຮົາໄປຢູ່ເມືອງໃຫຍ່ ເຮົາໄດ້ເງິນເດືອນສ່ຳນັ້ນ ແຕ່ວ່າສຸດຍອດແລ້ວ ສຸດຍອດຫຼາຍ ສຸດຍອດຫຼາຍ. ແລະນ້ອງນີ້ ກໍໄດ້ຕິດຕາມຢູ່ບໍ່ ແບບຢູ່ທອກຢູທູບຫັ້ນນະ? ບໍ່ເຄີຍໄດ້ເຫັນ. ບໍ່ເຄີຍໄດ້ເຫັນບໍ່? ແມ່ນ. ແລ້ວນ້ອງພໍຮູ້ຢູ່ບໍ່ວ່າພວກອ້າຍໄດ້ມາອັບເດດຊີວິດການເປັນຢູ່ຂອງນ້ອງເດີມ? ຮູ້ ແຕ່ເພາະວ່າເອື້ອຍໂທບອກ. ອໍ ເອື້ອຍໂທບອກ ແຕ່ບໍ່ໄດ້ເຂົ້າໄປເບິ່ງເນາະໃນຢູທູບເນາະ. ແມ່ນ ບໍ່ໄດ້. ກໍຄືນ້ອງກໍບໍ່ໄດ້ເຂົ້າໄປເບິ່ງພີ່ນ້ອງເອີຍ. ກໍບໍ່ວ່າກັນພີ່ນ້ອງ ເພາະວ່າສູ່ຄົນກໍສູ່ມີວຽກມີງານ ບາງເທື່ອກໍບໍ່ທ່ວງບໍ່ທັນພີ່ນ້ອງເອີຍ. ພີ່ນ້ອງເອີຍ ນ້ອງໄດ້ຮຽນຮອດ ມ.7 ແລ້ວບໍ່ ຫຼືວ່າຍັງ? ຮຽນຈົບຊັ້ນປະຖົມ ປ.5. ໂອ້ ຮຽນຈົບຊັ້ນປະຖົມ ປ.5 ແລ້ວເປັນຫຍັງຈຶ່ງຕັດສິນໃຈອອກ? ເພາະວ່າມັນບໍ່ມີຄົນຫາກິນໃຫ້ແມ່. ອໍ ບໍ່ມີ ຄືບໍ່ມີຄົນລ້ຽງແມ່ວ່າຊັ້ນຊະ. ແມ່ນ. ຮຽນຈົບ ປ.5 ປຸບ ແລ້ວກໍອອກ ຫຼັງຈາກອອກຄືແບບເຮັດວຽກເຮັດງານ ເຮັດວຽກນຳຮັບຈ້າງແນວນັ້ນບໍ່? ແມ່ນ. ພີ່ນ້ອງເອີຍ ນ້ອງເດັ່ນ ນ້ອງຊາຍຂອງນ້ອງເດີມ ແຕ່ວ່າຕອນນີ້ກໍຍັງເຫຼືອຢູ່ສອງພີ່ນ້ອງ ພີ່ນ້ອງເອີຍ ເຮືອນກໍ ມັນກໍຊິລົ້ມແລ້ວພີ່ນ້ອງເອີຍ. ກໍອ້າຍກໍມາຊື່ໆ ມາບໍ່ມີຫຍັງນ້ອງເອີຍ ກໍມາອັບເດດເບິ່ງຊື່ໆ ກໍຄື ນີ້ກໍຄືເຮືອນຫຼັງນີ້ ກໍຄືຕອນນັ້ນແຫຼະ ທີມງານ ແລ້ວກໍເພາະວ່າມີ FC ຜູ້ໃຫຍ່ໃຈດີຂອງອ້າຍບ່າວຕຽງທອງ ເພິ່ນຢາກຊ່ອຍເຫຼືອເລັກລະນ້ອຍຫັ້ນນະ ເພິ່ນຢາກຈະສ້ອມແຊມບ້ານນີ້ ສ້ອມແຊມເຮືອນ ແຕ່ວ່າດ້ວຍຄວາມວ່າຮີດຄອງປະເພນີຂອງບ້ານເຮົາ ຖ້າມີຜູ້ໃດຜູ້ໜຶ່ງໄປຢູ່ບ້ານອື່ນຊີ້ນະ ເຮົາກໍບໍ່ສາມາດເຮັດ ບໍ່ສາມາດແຕະຕ້ອງເຮືອນຊານໄດ້ ເພາະວ່າເຮົາເຊື່ອຖືວ່າເຮືອນ ຖ້າເປັນ ຖ້າ ຂໍອະນຸຍາດເດີ ຖ້າຊິເວົ້າເລື່ອງສາສະໜາເນາະ ຖ້າເປັນສາສະໜາ ສະແດງວ່າສາສະໜາຄຣິດເນາະ ເຮືອນຫຼັງໜຶ່ງເຮົາກໍນັບຖືເປັນລັກສະນະຄ້າຍໆ ຄືແບບພະເຈົ້າ ຫຼືວ່າຊັ້ນຊະ ເຮົາກໍຄືກັນ ເຮືອນນີ້ມັນຄ້າຍໆ ຄືຜີເຮືອນຜີຊານ ຜີພໍ່ຜີແມ່ວ່າຊັ້ນຊະ ຄືຜູ້ທີ່ດູແລເຮົາ ເຮົາໄປໃສມາໃສ ຖ້າເຮົາໄດ້ຄອບ ເຮົາຈະໄປລອດຮອດເຖິງ ແນວນັ້ນນະ. ອັນນີ້ແມ່ນຄວາມເຊື່ອເດີພີ່ນ້ອງເດີ. ນ້ອງມາແຕ່ຫັ້ນກະໃຊ້ເວລາຈັກມື້ຈຶ່ງມາຮອດບ້ານ? ໄດ້ມື້ດຽວ. ໄດ້ມື້ດຽວເນາະ. ຂຶ້ນມາແຕ່ຫັ້ນວັນທີຫຍັງ? ວັນທີ 31. ວັນທີ 31 ມາຮອດພີ້ກະວັນທີ 1. ແມ່ນ. ວັນທີ 1 ວັນທີ 2 ແລ້ວວັນທີ 1 ພີ່ນ້ອງເອີຍ. ສະແດງວ່າຫາກະມາຮອດມື້ວານນີ້ເນາະ. ແມ່ນ. ອໍ ອ້າຍເຫັນຢູ່ໃນຄລິບຂອງອ້າຍບ່າວຕຽງທອງມື້ວານນີ້. ເນາະ ບັດນີ້ນີ້ເຫັນແບບ ເຫັນອ້າຍບ່າວຕຽງທອງ ແລ້ວກະທີມງານ ແລ້ວກະທີ່ສຳຄັນນະແມ່ນທາງ FC ຜູ້ໃຫຍ່ໃຈດີ ເພິ່ນມີນ້ຳຈິດນ້ຳໃຈຢາກຊ່ວຍເຫຼືອນ້ອງເດີມ ແລະ ນ້ອງຮູ້ສຶກແນວໃດ? ຮູ້ສຶກດີໃຈແຮງ ເພາະວ່າບໍ່ເຄີຍໄດ້ ທີ່ຜ່ານມາກໍບໍ່ເຄີຍເຫັນມີຄົນມາຊ່ວຍເຫຼືອ. ອ້າຍຂໍອະນຸຍາດເວົ້າແຮງໆໜ້ອຍໜຶ່ງເດີ ຢ້ານມັນບໍ່ຕິດໄມ. ຮູ້ສຶກດີໃຈເນາະ. ແມ່ນ. ແລ້ວຖ້າສົມມຸດວ່າມີຄົນຊ່ອຍເຫຼືອ ແລ້ວພວກນ້ອງໄດ້ເຮືອນໄດ້ຫຍັງຫັ້ນນະ ນ້ອງຍັງຊິກັບໄປເຮັດວຽກບໍ່? ຍັງຊິກັບຢູ່. ຍັງຊິກັບໄປບໍ່? ແມ່ນ. ຄືອັນນີ້ອ້າຍຈະຂໍຖາມສ່ວນໂຕ ເປັນຫຍັງຄືແບບວ່າ ເປັນຫຍັງຕ້ອງໄປເຮັດວຽກຢູ່ແຖວນອກ ຄືບໍ່ເຮັດຢູ່ບ້ານ ສູ້ຢູ່ບ້ານໄປກ່ອນ ເຮັດອັນນີ້ເຮັດອັນນັ້ນໄປກ່ອນຫັ້ນນະ? ເພາະວ່າຢູ່ບ້ານກໍບໍ່ມີດິນດອນຕອນຫຍ້າຫຼາຍຄືເຂົາ. ອໍ ກໍຄືຢູ່ບ້ານບໍ່ມີດິນດອນຕອນຫຍ້ານະ. ພີ່ນ້ອງເອີຍ ກໍຄືນ້ອງເດັ່ນນະ ກໍສາເຫດທີ່ໄປເຮັດວຽກຢູ່ນະຄອນຫຼວງເນາະ. ແມ່ນ. ກໍຄືຢູ່ບ້ານກໍບໍ່ມີເງິນ ບໍ່ມີດິນ ບໍ່ມີດິນປູກສ້າງ ບໍ່ມີດິນຊິປູກກາເຟ ປູກມັນເນາະ ແບບບໍ່ມີເງິນໃຊ້ວ່າຊັ້ນຊະ ກໍເລີຍຕັດສິນໃຈໄດ້ໄປເຮັດວຽກຢູ່ເມືອງນອກນະ. ນ້ອງໄປເຮັດວຽກຢູ່ນະຄອນຫຼວງ ນ້ອງກໍໄດ້ຄິດຮອດບ້ານຢູ່ບໍ່? ຄິດຮອດ. ຄິດຮອດ. ຄິດຮອດເອື້ອຍຢູ່ບໍ່? ແມ່ນ ຄິດຮອດເອື້ອຍ. ອ້າຍບໍ່ມີ. ຄິດຮອດເອື້ອຍເນາະ. ແມ່ນ. ເນາະ ກໍບໍ່ຕິວ່າໃຜດອກພີ່ນ້ອງເອີຍ. ບ່າວຕູນຕອນໄປແລກໆນີ້ ບໍ່ໄດ້ຄິດຮອດເອື້ອຍເດ້ ບ່າວຕູນຄິດຮອດແມ່. ທັງທີ່ຄວາມຈິງນີ້ ຕອນຢູ່ບ້ານນີ້ກໍກັດກັນທຸກມື້ກັບແມ່ນີ້. ອັນນີ້ເວົ້າຄວາມຊື່ເດ້ພີ່ນ້ອງເອີຍ ກັດກັນທຸກມື້ກັບແມ່ນີ້. ຊິໄປໂຮງຮຽນກໍແມ່ປຸກ ຊິໄປເຮັດວຽກກໍແມ່ປຸກ ຊິກິນເຂົ້າກໍແມ່ປຸກ ແມ່ດ່າພີ່ນ້ອງເອີຍ. ບັດເມືອວຽງ ມາຢູ່ວຽງ ເມືອງນອກເມືອງນາ ຢູ່ໃກ້ໆບ້ານ ເວລາເຮົາທຸກເນາະ ເວລາເຮົາທຸກ ເຮົາທຸກແບບເຈີຄຳເວົ້າຂອງຄົນ ເຈີບັນຫາຕ່າງໆເຂົ້າມາ ສິ່ງແລກທີ່ເຮົາຄິດໄດ້ຄື ສິ່ງແລກທີ່ເຮົາຄິດໄດ້ ແລ້ວກໍຄິດເຫັນໜ້າແມ່ເລີຍ ຄິດເຫັນແມ່ເລີຍ. ໂອ້ ແມ່ຜູ້ເວົ້າໃຫ້ເຮົາ ແຕ່ແມ່ເວົ້າດ້ວຍຄວາມຮັກ ບໍ່ໄດ້ເວົ້າຍ້ອນຄຽດຊັງ. ແມ່ນ. ອັນນີ້ບ່າວຕູນເຂົ້າໃຈພີ່ນ້ອງ. ເນາະ ພີ່ນ້ອງເອີຍ ກິນເຂົ້າແລງແລ້ວບໍ່? ກິນເຂົ້າແລງຍັງ. ຍັງບໍ່ທັນໄດ້ກິນເຂົ້າແລງເນາະ. ແມ່ນ. ບ່າວຕູນເອງກໍມາຊື່ໆ ພີ່ນ້ອງເອີຍ ບໍ່ໄດ້ມີຫຍັງ ກໍບໍ່ໄດ້ຖືຫຍັງມາພີ່ນ້ອງ. ເຮົາກໍພາອ້າຍຕຽງທອງມາພີ່ນ້ອງ ແຕ່ວ່າມື້ໜ້າມື້ແນ່ ຖ້າມີໂອກາດ ບ່າວຕູນກໍຢາກມີຈັກຄັ້ງ ຢາກຊື້ອັນຂອງກິນ ແລ້ວກໍມາແຕ່ງມາກິນຢູ່ເຮືອນນ້ອງເດີມນ້ອງເດັ່ນເລີຍ. ກໍຊິມາກິນເປັນແບບລັກສະນະຄ້າຍໆ ຄືເປັນຄອບຄົວວ່າຊັ້ນຊະ. ຄືບ່າວຕູນເອງກໍເຂົ້າໃຈດີວ່າ ການທີ່ເຮົາເປັນລູກກໍຍັງນ້ອຍໆເນາະ ການທີ່ເຮົາເປັນລູກຍັງນ້ອຍໆ ເຮົາກໍ ໃນເມື່ອວ່າເຮົາເຄີຍໄດ້ຮັບຄວາມອົບອຸ່ນຈາກພໍ່ແມ່ເນາະ ຕອນແລກເຮົາກໍມີພໍ່ແມ່ເນາະ. ແນ່ນອນແຫຼະ ເຮົາໄປເປັນລູກ ເຮົາກໍຕ້ອງມີຄວາມອົບອຸ່ນ ບໍ່ມີຫຍັງກິນກໍຢ່າ ເຮົາໄປຫຼິ້ນໄປທ່ຽວ ເມືອເຮືອນປຸບ ເຮົາມີພໍ່ແມ່ຢູ່ເຮືອນ ເຮົາກໍອຸ່ນໃຈ. ແຕ່ໃນເມື່ອເປັນຈັ່ງຊີ້ ພໍ່ແມ່ບໍ່ໄດ້ຢູ່ນຳເຮົາ ເຮົາກໍຮູ້ສຶກວ່າມັນໃຈຫາຍເລີຍ. ເມືອເຮືອນກໍຈັກບໍ່ຮູ້ວ່າຊິເມືອຫາໃຜເນາະ ເມືອເຮືອນ ແມ່ນ ບໍ່ຮູ້ຊິເມືອຫາໃຜເນາະ. ກໍຄືຊີ້ລະ ບ່າວຕູນກໍເຂົ້າໃຈ ຄືບ່າວຕູນເອງກໍມີແຕ່ແມ່ພີ່ນ້ອງເອີຍ ພໍ່ກໍບໍ່ຢູ່ແລ້ວພີ່ນ້ອງ. ຈັ່ງໃດກໍຂໍສະແດງຄວາມເສຍໃຈນຳນ້ອງເດີ ທີ່ແບບພໍ່ແມ່ເພິ່ນຈາກໄປໄວຫັ້ນນະ ກໍຂໍສະແດງຄວາມເສຍໃຈນຳ. ບໍ່ແມ່ນວ່າຢາກມາຊ້ຳເຕີມຄວາມຮູ້ສຶກ ມາຊ້ຳເຕີມຫົວໃຈເພິ່ນເນາະ ແຕ່ວ່າກໍມາ ກໍຄືຄ້າຍໆຄືມາເວົ້າ ມາຖາມ ມາຖ່າຍທອດຫັ້ນນະ ເພື່ອ FC ບໍ່ເຂົ້າໃຈ ແລ້ວກໍມີ FC ແບບສົມມຸດວ່າຢາກຮູ້ຢາກຫຍັງຫັ້ນນະ ກໍບ່າວຕູນກໍຖາມພີ່ນ້ອງເອີຍ. ພີ່ນ້ອງ ນີ້ກົກອັນນີ້ນີ້ແມ່ນຂອງພວກເຈົ້າບໍ່? ແມ່ນ. ກົກມີນີ້. ແມ່ນ. ສະແດງວ່າດິນນີ້ເປັນດິນຂອງພວກເຈົ້າບໍ່ ຫຼືວ່າບໍ່ແມ່ນ? ເປັນຂອງເອື້ອຍ. ເອື້ອຍຂອງແມ່. ແມ່ນ. ອໍ ດິນເຮືອນນີ້ແມ່ນເອື້ອຍຂອງແມ່ ດິນເຮືອນຂອງເອື້ອຍແມ່ ດິນເຮືອນນີ້ແມ່ນບໍ່? ພີ່ນ້ອງເອີຍ ເປັນຈັ່ງຊີ້ ດິນເຮືອນທີ່ບ່າວເດັ່ນກັບ ເອີຍ ນ້ອງເດັ່ນກັບນ້ອງເດີມອາໄສຢູ່ໃນປັດຈຸບັນນີ້ແມ່ນດິນຂອງເອື້ອຍຂອງແມ່ ພີ່ນ້ອງເອີຍ ກໍຄືແມ່ເພິ່ນປັນໃຫ້ຢູ່ ພີ່ນ້ອງ. ບ່າວຕູນເອງກໍເຂົ້າໃຈດີເລື່ອງໂຕນີ້ ພີ່ນ້ອງ. ອັນນີ້ນີ້ກະວ່າຊິມາຢູ່ຈັກມື້? ຮະ? ອັນນີ້ນີ້ກະວ່າຊິມາຢູ່ຈັກມື້ຢູ່ບ້ານນີ້ ຈຶ່ງຊິກັບໄປພຸ້ນ? ປະມານ 2 ທິດ. ປະມານ 2 ທິດເນາະ. ກະໄດ້ຂຽນໃບລາພັກຢູ່ນຳຮ້ານອາຫານແມ່ນບໍ່? ໄດ້ຂຽນໃບລາພັກເນາະ. ແມ່ນ. ກະຈັ່ງຊັ້ນຫັ້ນແຫຼະ ຄືເຮົາໄປມາຫາສູ່ ຢູ່ໃສກໍແລ້ວແຕ່ ເຮົາກໍຕ້ອງໄດ້ ເຂົາເອີ້ນວ່າຈັ່ງໃດ ໄປໃຫ້ລາມາໃຫ້ຂອບ. ຖ້າເຮົາບໍ່ເຮັດຈັ່ງຊັ້ນປຸບ ເຂົາກໍບໍ່ເຊື່ອໃຈເຮົາພີ່ນ້ອງ. ແມ່ນ. ເຮັດຈັ່ງຊັ້ນແຫຼະດີ. ອ້າຍກໍລືມຖາມວ່ານ້ອງເຮັດວຽກຢູ່ພຸ້ນ ຢູ່ບ້ານໃດລະ? ຢູ່ບ້ານນະຄອນຫຼວງ ເມືອງໄຊທານີ ບ້ານຜາຂາວ. ອໍ ຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ຢູ່ຮ້ານ ຮ້ານນີ້. ຮ້ານນີ້. ແມ່ນ. ຮ້ານນີ້. ອໍ ຢູ່ຮ້ານນີ້. ຖ້າຄັນອ້າຍຈື່ບໍ່ຜິດນີ້ ຮ້ານນີ້ເບຍສົດ ແມ່ນບໍ່? ແມ່ນ. ອໍ ຮ້ານນີ້ເບຍສົດ ກໍຄືບ່າວຕູນເອງກໍເຄີຍໄປເສີບຢູ່ບ່ອນຫັ້ນ. ເຄີຍໄປເສີບຢູ່ບ່ອນຫັ້ນ ໄປເສີບອາຫານ. ແຕ່ວ່າຊ່ວງບ່າວຕູນໄປເສີບນີ້ ແຕ່ກີ້ນີ້ບ່າວຕູນກໍແບບວ່າເຮົາຮຽນແດ່ນະ ເຮົາກໍອາໄສແຕ່ວັນເສົາວັນທິດພີ່ນ້ອງເອີຍ ໄປເສີບວັນເສົາວັນທິດ ເພາະວ່າວັນຈັນຫາວັນສຸກເຮົາຮຽນ. ເຮົາໄປເສີບນີ້ຕອນແລງວັນສຸກກັບຕອນແລງວັນເສົາ ເຮົາໄປເສີບ ໄປເສີບແຕ່ 6 ໂມງຈົນຮອດ 12 ໂມງ. ກຳນົດອັນນັ້ນແມ່ນແຕ່ 6 ໂມງແລງຮອດ 12 ໂມງກາງຄືນ. ແຕ່ວ່າດ້ວຍຄວາມວ່າເຮົາເສີບປຸບ ເຮົາກໍລ້າງໃຫ້ເລີຍ ລ້າງຖ້ວຍລ້າງບ່ວງມ້ຽນໃຫ້ເລີຍ. ເກືອບແຈ້ງພີ່ນ້ອງ ເກືອບແຈ້ງຢູ່ຫັ້ນ. ແຕ່ສະໄໝບ່າວຕູນໄປເຮັດຫັ້ນກໍບໍ່ໄດ້ຫຼາຍເພິ່ນຈ້າງເດ້ ແຕ່ມັນກໍຫຼາຍເງິນສະໄໝນັ້ນ ໃນມື້ໜຶ່ງ 70 ພັນ 70 ພັນ ໃນຄືນໜຶ່ງຫັ້ນເດ້ ໃນຄືນໜຶ່ງ ເຮັດວຽກບໍ່ໄດ້ຢຸດບໍ່ໄດ້ເຊົາເດ້ ຄັນແບບໃນໂມງເຮັດວຽກຫັ້ນ ຄືແລ່ນເລີຍ ແລ່ນນັ້ນແລ່ນນີ້ ແຂກນັ້ນເອີ້ນ ແຂກນີ້ເອີ້ນ ເຮົາກໍແລ່ນນັ້ນແລ່ນນີ້. ດ້ວຍຄວາມວ່າເຮົາມາແຕ່ບ້ານນອກເນາະ ພາສາລາວຫຍັງເຮົາກໍບໍ່ຄ່ອງເດ້ ພາສາລາວຫຍັງແບບ ເຂົາເອີ້ນຫຍັງ ສັບພາສາລາວເຮົາກໍບໍ່ເຂົ້າໃຈ ເຂົາເອີ້ນອັນນີ້ເອີ້ນອັນນັ້ນ. ສະບາຍງ່າຍຊະ ທິດຊູ້ ຍັງບໍ່ຮູ້ຕອນນັ້ນ ທິດຊູ້ ແຂກຮ້ອງໃສ່ ນ້ອງ ນ້ອງ ອ້າຍຢາກໄດ້ທິດຊູ້. ແມ່ນຫຍັງນໍທິດຊູ້ ທິດຊູ້ແມ່ນຫຍັງນໍນະ. ດ້ວຍຄວາມວ່າທາງບ້ານເຮົານີ້ ຄັນເຈຍທິດຊູ້ ເຂົາຈະເອີ້ນວ່າຫຍັງນໍ ກະເຈຍຫັ້ນແຫຼະ ເຈຍເຊັດປາກ ທາງບ້ານເຮົາວ່າຊະ ແນວນັ້ນ. ບັດເຮົາໄປຢູ່ຫັ້ນເຮົາບໍ່ຮູ້ ອັນນີ້ກໍຍອມຮັບຄວາມເປັນຈິງນະພີ່ນ້ອງເອີຍ. ກໍຄືດ້ວຍຄວາມວ່າເຮົາບ້ານນອກບ້ານນາ ເຮົາໄປຢູ່ຫັ້ນຫັ້ນນະ. ເນາະ ກະສູ້ຊີວິດຫຼາຍພີ່ນ້ອງ. ອັນນີ້ແມ່ນນ້ອງຊາຍແທ້ໆຂອງນ້ອງເດີມພີ່ນ້ອງເອີຍ ຜູ້ທີ່ຊິເປັນເສົາຫຼັກໃນຕໍ່ໄປ. ຖ້າສົມມຸດວ່ານ້ອງເດີມມີຄົນແບບວ່າມີຄອບມີຄົວ ກໍແມ່ນນ້ອງເດັ່ນນີ້ແຫຼະຜູ້ທີ່ສືບທອດເຮືອນຫຼັງນ້ອຍໆນີ້ ກໍແມ່ນນ້ອງເດັ່ນນີ້ແຫຼະຜູ້ສືບທອດ. ຫຼືໃນກໍລະນີວ່ານ້ອງເດັ່ນສ້າງຄອບຄົວ ແຕ່ວ່ານ້ອງເດັ່ນໄປຢູ່ເຮືອນເມຍ ກໍຈະເປັນນ້ອງເດີມຜູ້ທີ່ຢູ່ນີ້ ແນວນັ້ນເນາະ. ກໍຄືທາງບ້ານເຮົາເປັນຈັ່ງຊີ້ພີ່ນ້ອງ. ແຕ່ວ່າໂດຍປົກກະຕິແລ້ວນີ້ ຢູ່ບ້ານເຮົານີ້ກໍສ່ວນຫຼາຍນີ້ຜູ້ຍິງນີ້ຈະໄປຢູ່ນຳຜົວເນາະ. ແມ່ນ. ສ່ວນຫຼາຍນີ້ແມ່ນສ່ວນຫຼາຍເດີພີ່ນ້ອງເອີຍ ສ່ວນຫຼາຍຜູ້ຍິງນີ້ໄປຢູ່ນຳຜົວ ຜູ້ຊາຍນີ້ມັນຈະເອົາຜູ້ຍິງມາຢູ່ນຳຈັ່ງຊີ້ ກໍຄືຄ້າຍໆເຮົາແຕ່ງເອົາຫັ້ນນະ. ຈະຄັນບໍ່ມີຫຍັງກໍຢ່າ ມັນຂຶ້ນກັບວ່າເຮົາລົມກັນ. ແຕ່ມັນສະເພາະເລື່ອງຄ່າດອງມັນກໍຢາກແພງເດີພີ່ນ້ອງເດີ ຄັນເອົາລູກສາວເຂົາມາຢູ່ນຳເຮົານີ້ກໍຢາກແພງຄ່າດອງພີ່ນ້ອງ. ກໍບໍ່ມີຫຍັງຫຼາຍ ກໍມີແຕ່ວ່າຊິ ກໍສຸດທ້າຍທ້າຍສຸດກໍຊິຂໍນຳນ້ອງ ຊິຂໍຖາມຄວາມຮູ້ສຶກ ແລ້ວກໍໃຫ້ຂອບໃຈທາງຜູ້ໃຫຍ່ໃຈດີຂອງບ່າວຕຽງທອງບໍ ບ່າວອານົງບໍ ບ່າວເຈັບບໍ ຈັ່ງຊີ້ ມີຄວາມຮູ້ສຶກຈັ່ງໃດແດ່ທີ່ເພິ່ນມາຊ່ວຍເຫຼືອ ແລະ ມີຄວາມຮູ້ສຶກແນວໃດກັບເພິ່ນ ຢາກຂອບໃຈແນວໃດ? ຮູ້ສຶກວ່າ ເອົາ ເວົ້າແຮງເລີຍ. ຂອບໃຈຫຼາຍໆທີ່ມາຊ່ວຍຄັ້ງນີ້. ຂອບໃຈບ່າວຕຽງທອງ ກະບ່າວເຈັບ ບ່າວນົງ ບ່າວນົງ ແລ້ວກໍບ່າວເມກ ແລ້ວກໍບ່າວເມກ. ຂອບໃຈຫຼາຍໆ ຝາກກົດໄລກົດແຊເດີ. ເອົາ ອັນນີ້ກໍຄື ແມ່ນແຕ່ວ່າພວກອ້າຍກໍຊິເດີນທາງຕໍ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈເດີທີ່ນ້ອງໃຫ້ຂໍ້ມູນວ່າຊັ້ນຊະ ທີ່ອ້າຍກໍຢາກຮູ້ແດ່ນະ. ຈັ່ງໃດກໍອ້າຍກໍຂໍຕົວກັບກ່ອນເດີ. ໂອ້ ຂອບໃຈຫຼາຍໆ ຂອບໃຈ. ພີ່ນ້ອງເອີຍ ເມື່ອກີ້ນີ້ກໍຄືຖາມນ້ອງເດັ່ນ ພີ່ນ້ອງເອີຍ ກໍຄືເພິ່ນໄປເຮັດວຽກຢູ່ພຸ້ນ ແລ້ວເພິ່ນໄດ້ຝາກເງິນຝາກຄຳຢູ່ບໍ່ໃຫ້ນ້ອງເດີມ ພີ່ນ້ອງ. ແຕ່ວ່າເພິ່ນກໍບໍ່ເຄີຍປະເອື້ອຍ ບໍ່ເຄີຍປະນ້ອງດອກ. ເພິ່ນກໍວ່າເພິ່ນໄປຢູ່ຫັ້ນປະມານເດືອນໜຶ່ງ ປະມານເດືອນກວ່າ ເງິນເດືອນຂອງເພິ່ນກໍປະມານຢູ່ 2 ລ້ານ 2 ລ້ານ 3 ແຕ່ວ່າເພິ່ນຝາກເງິນມາໃຫ້ກໍລ້ານກີບພີ່ນ້ອງເອີຍ ແຕ່ວ່າກໍສຸດຍອດຫຼາຍພີ່ນ້ອງ. ສຳລັບຄລິບນີ້ກໍບ່າວຕູນກໍຊິຂໍໂຕເດີນທາງຕໍ່ພີ່ນ້ອງເອີຍ ມີແຕ່ວ່າຕິດຕາມເບິ່ງຄລິບຕໍ່ໄປພີ່ນ້ອງ. ເອົາ ຂໍຂອບໃຈເດີ.